ມື້ນີ້ອອກມາຫາຢູ່ຫາກິນຄືເກົ່າ. ມື້ນີ້ຊິອອກໄປຈອບເບິ່ງກອງອ້ອຍຄືເກົ່າເນາະ ເພາະວ່າສຸດແລ້ວນີ້ກອງອ້ອຍອັນໄມ້ເຮົາຖືວ່າໝົດເລີຍ. ເອົາເຕີມໄວ້ລະ ເອົາເຕີມໄວ້ສອງສາມມື້ລະ. ມື້ນີ້ເປັນມື້ທີສີ່ ບໍ່ຮູ້ວ່າຊິເປັນຈັ່ງໃດເນາະ. ນ້ອງນັ່ງມື້ນັ້ນຫັ້ນ ມັນກາຍມາ ມີຮອກໂຕໜຶ່ງເນາະ ແຕ່ວ່າມີຮອກອ້ອມຫັ້ນຫຼາຍໂຕຢູ່ ກໍເລີຍຢາກໄປເບິ່ງເນາະ ມື້ນີ້ເນາະ. ຫວັງວ່າຈະມີຮອຍກິນໃຫ້ເຮົາເນາະ. ເອົາມັນຕົ້ນມາຫຼາຍຢູ່ມື້ນີ້ນະ ແຕ່ບໍ່ໄດ້ເອົາລົດຈັກມາ ເປ້ມາເອົາໜັກຢູ່. ຄືເປົານີ້ເນາະ ເປົານີ້ຊິເອົາລົງໄປອ້ອຍໃກ້ນີ້ ບໍ່ໄຫວເນາະ ບໍ່ໄຫວເປ້ຂຶ້ນໄປ. ເຮົາມີແຕ່ເອົາອັນໜ້ອຍໜຶ່ງໄວ້ເຕີມກອງເກົ່າເຮົາຫັ້ນ ກອງທີ່ເຮົາຍິງໄດ້ຫ້າໂຕກັບໜູຫ້າໂຕຫັ້ນ ພໍດີເປັນ 10 ໂຕກ່ອນນະເນາະ. ອາທິດແລ້ວນີ້ກໍໝົດຄືກັນ ກໍເລີຍວ່າເອົາໄປເຕີມໃສ່ ແລ້ວກໍຊິຍິງກອງໃໝ່ມື້ນີ້ນະ. ສ່ວນກອງນັ້ນລະວ່າ ອັນ ອີກອາທິດໜຶ່ງເຮົາຈຶ່ງມາຍິງເນາະ. ຫວັງວ່າຈະໝານເນາະມື້ນີ້ເນາະ. ຕິດຕາມໄປນຳກັນ. ບໍ່ໄດ້ມາເຊົ້າມື້ນີ້ນະ ເອົາສວຍຢູ່ ຕັ້ງໃຈມາຫາກອງອ້ອຍເລີຍ. ແຕ່ວ່າກໍໄຮ່ນີ້ມີຫຼາຍຕົ້ນຢູ່ ແຕ່ວ່າບໍ່ມີນົກປີນີ້ນະ ຍອມ. ວ່າຊິລາດຕະເວນຢູ່ເນາະ ຢາກລາດຕະເວນຊອກຫາອັນກໍໄຮ່ຢູ່ ກໍໄຮ່ທີ່ອັນໝາກເຫຼືອງໆ ໝາກແດງໆ ໜ່ວຍໃຫຍ່ໆຫັ້ນເນາະ ກະຮອກມັກ ໝາກໄຮ່ອັນນີ້ ເຊື່ອຢູ່ ຄັນໝາກໄຮ່ນີ້ສຸກແລ້ວແມ່ນກະຮອກຫຼາຍ. ໂອເຄເນາະ ດຽວຊິເອົາມັນຕົ້ນໂຕນີ້ໄປ ລົງໄປອ້ອຍກ່ອນ ຄ່ອຍວ່າກັນ. ເລີຍເລາະມາຕາມສັນເນາະ ມາເຫັນຕົ້ນໝາກຊຳຊາຍ. ຊຳຊາຍໂຕນີ້ຫັ້ນ ປີກາຍນີ້ເຮົາບໍ່ໄດ້ຍິງເນາະ ປີກາຍນີ້ບໍ່ເຂົ້າ ແຕ່ວ່າປີນີ້ຄືວ່າເຫັນຮອຍກັດຢູ່ເນາະ ແຕ່ຄືກະຊິບໍ່ຫຼາຍປານໃດເນາະ ປະມານສອງຫຼືສາມໂຕນີ້ເນາະ ໝາກຮອຍນີ້ເນາະ. ມັນກິນກະຈາຍກັນຢູ່ເນາະ ມັນຢູ່ກາງສັນເດ້ ຢູ່ກາງສັນແລ້ວມັນກະອ້າວແປນເດ້ ແລ້ວມັນຈະມາແຕ່ມືດໆ ກໍຊຳຊາຍໂຕນີ້ເນາະ. ນີ້ ຕອນເຮົາມາຫັ້ນ ມັນຈະເຂົ້າທາງນີ້ເນາະ ມາທາງນີ້ຂຶ້ນໄປໃສ່ຕົ້ນໄມ້ໃຫຍ່ເລີຍເນາະ ຂຶ້ນໄປໃສ່ປາຍພຸ້ນເລີຍ ມັນມາທາງນີ້ເນາະ. ຖ້າເຮົາມີໂອກາດເນາະ ມາແຕ່ເຊົ້າໆ ລອງຊິມານັ່ງເບິ່ງ ດຽວຊິກວດເບິ່ງກ່ອນມີຮອຍຄົນນັ່ງບໍ່. ຖ້າວ່າມີຮອຍຄົນນັ່ງກໍຊິບໍ່ນັ່ງເນາະ. ພໍດີເລີຍນີ້ ມີບ່ອນອັນ ບ່ອນໄມ້ກ່າຍເຮົາເລີຍນີ້ ເຮົາມາລີ້ຍິງຢູ່ນີ້ເລີຍ ຍິງນີ້ຂຶ້ນໄປນີ້ເລີຍເນາະ. ບໍ່ໄດ້ໄປເລາະຕົ້ນໝາກຊຳຊາຍເນາະ ມີຫຼາຍຕົ້ນຢູ່ທີ່ເຮົາຍິງປະມ້ຽນ. ປີກາຍນີ້ກະຮອກບໍ່ເຂົ້າຫຼາຍ ເຮົາກໍເລີຍບໍ່ເລາະປີນີ້ ເລີຍແຕ່ກອງອ້ອຍເນາະ. ມີໂອກາດເນາະ ທິດໜ້າຊິໄປເລາະເບິ່ງ. ໂອເຄເນາະ ດຽວໄປຫາກອງອ້ອຍກ່ອນບາດນີ້. ໂອເຄ ຮອດແລ້ວເນາະ ກອງມັນຕົ້ນ. ໂຕນີ້ເຮົາຍັງບໍ່ທັນນັ່ງເນາະ ມີແຕ່ຊິມາເຕີມມ້ຽນ. ໂອ້ ຮອຍກິນເນາະ. ຄັນບໍ່ເຕີມນີ້ຢ້ານໝົດຢູ່ ຊົ່ວຮອດທິດໜຶ່ງເນາະ. ນີ້ ຮອຍໃຫຍ່ໆເລີຍເນາະໂຕນີ້ ໃໝ່ໆມື້ເຊົ້ານີ້ເລີຍ. ທາງນີ້ກໍກິນຢູ່ເນາະ ຮາກໃຫຍ່ທາງລຸ່ມນີ້ກໍກິນ. ໂອ້ ເກືອບໝົດ. ໜູບໍ່ເນາະ ຫຼາຍນີ້ເນາະນີ້. ບໍ່ນີ້ພິລຶກເນາະ ຜູ້ ໂອ້ ເນາະ ຮອຍກັດນີ້ ໃໝ່ໆຢູ່. ນີ້ມັນກະຮອກມື້ເຊົ້ານີ້. ເບົາ ຂີ້ໂຕໜູນີ້ ໜູນ້ອຍຫຼາຍຂະໜາດພຸ້ນ. ໜູນ້ອຍສຸດຍອດເລີຍເນາະນີ້ພຸ້ນ. ປາໂທ້ ຂີ້ໜູນ້ອຍລະ. ໜູນ້ອຍຊິຫຼາຍຢູ່ ສະເພາະມັນຕົ້ນໝົດໄວກອງນີ້. ເຮົາຊິເຕີມໄປຊື່ເນາະ ເຮົາຊິໄປຍິງກອງໜຶ່ງ ກອງໃໝ່ເຮົາຫັ້ນ. ເອົາມັນຕົ້ນມາສົມຄວນຢູ່ເດ້ ນີ້ມາເຕີມ ເຕັມທ້ອງພາຍເລີຍເນາະ. ແຕ່ມັນຕົ້ນນ້ອຍຢູ່ ງາມເນາະ. ດຽວຫາເຄືອມັດ ເອົາມັດໄວ້ສູງໆເນາະ ໄວ້ສູງໆ ມັນຈຶ່ງຍິງງ່າຍເນາະ. ໂອເຄ ໂອເຄເນາະ ເລີ່ມສຳເລັດລະ. ອັນນີ້ແມ່ນຕົວໃໝ່ນີ້ ແລ້ວກະຕົວນີ້ ແລ້ວກະຫັ້ນ. ຄິດວ່າອີກທິດໜຶ່ງໜ້າຈະບໍ່ທັນໝົດເນາະ ອີກທິດໜຶ່ງເຮົາຈະຊິມານັ່ງກ່ອນນີ້ນະ. ຖ້າແມ່ນຄລິບຕໍ່ໄປເລີຍ ຄລິບຕໍ່ໄປເຮົາຄິດວ່າຈະ ຕອນເຊົ້າເຮົາຈະນັ່ງອັນນັ້ນ ນັ່ງໂຕອັນໝາກຊຳຊາຍເຮົາທີ່ເຮົາເຫັນຫັ້ນກ່ອນ ແລງມາແລ້ວເຮົາຈຶ່ງມານັ່ງອັນກອງນີ້ເນາະ. ເນາະ ໂອ້ ຮອຍແລ້ວໜູມັນມານີ້ ໂອ້ ສົມຄວນເນາະ. ໂອເຄ ໄປຫາກອງອ້ອຍ ຫາກອງຫັ້ນກ່ອນບາດນີ້ນະ. ເປັນນັ່ງກອງຫັ້ນແຫຼະມື້ນີ້ນະ ບໍ່ວ່າຊິຮອຍກິນຫຼາຍຄືຕົວນີ້ບໍ່ເນາະ. ເອົາເນາະ ກອງອ້ອຍກອງນີ້ ແຕ່ວ່າຮອຍກິນນີ້ບໍ່ຫຼາຍປານໃດເນາະ. ເນາະ ມັນກິນແຕ່ເບື້ອງນີ້ເວີຍ. ບໍ່ວ່າເຮົານັ່ງຫັ້ນຊິເຫັນບໍ່ເນາະ. ນີ້ ຮອຍໃຫຍ່ໆຢູ່ເນາະ ກໍບໍ່ຫຼາຍປານໃດ. ຮາກນີ້ຖືວ່າໝົດລະ. ໂອ້ ມັນຄືມາທາງນີ້ເນາະ. ໂອເຄ ໄດ້ເຮັດຊຸມເນາະ ເຮັດຊຸມພຸ້ນ ໄລຍະບໍ່ໄກປານໃດເນາະ ຕົວນີ້ເນາະ ປະມານ 12-13 ແມັດນີ້ແຫຼະ. ໂອເຄ ຕິດຕາມນຳກັນ ຈະໝານຫຼືບໍ່ໝານ. ໂອເຄ ຕິດສະໂຄບແລ້ວເລີຍເນາະ. ຖືວ່າເບື້ອງນີ້ນີ້ແມ່ນຮອຍກັດບໍ່ໄດ້ ບໍ່ຫຼາຍເນາະ ມີແຕ່ບ່ອນດຽວນີ້. ສ່ວນຫຼາຍໄປກັດເບື້ອງນັ້ນ. ບໍ່ຮູ້ວ່າຊິຍິງໄດ້ບໍ່ເນາະ. ຄືມັນມາຕາມແລວ ກໍຊິຍິງຕາມແລວເລີຍເນາະ. ໂອເຄເນາະ ຕິດຕາມນຳກັນເນາະ ຈະມາຈັກໂຕ. ແຕ່ວ່າຮອຍນີ້ຄືຊິບໍ່ຫຼາຍປານໃດ. ຮຽບຮ້ອຍເນາະ ໜ້າຈະເປັນກະໄນ. ຽບຮ້ອຍເນາະ ມາຄ່ຳຂະໜາດ. ໂອເຄ ມືດແລ້ວເນາະ. ໂອ້ຍ ຢາກຮ້າຍຂະໜາດເນາະ. ເປັນກອງອ້ອຍກອງໄມ້ເນາະ ແຕ່ວ່າກະຮອກບໍ່ຫຼາຍ. ກະຮອກຄິດວ່າໜ້າຈະມີຢູ່ປະມານສີ່ໂຕນີ້ແຫຼະເນາະ. ແຕ່ວ່າມາຄ່ຳ ໂຕນີ້ມັນມາເນາະ ກະຮອກໂຕນີ້ມາແລ້ວເຮັດໃຫ້ເຮົາຍິງມັນແລ້ວມັນດັງແຮງເນາະ ດັງແຮງແລ້ວເຮັດໃຫ້ກະຮອກທ້ວງ ທ້ວງແທ້ທ້ວງວ່າ ທ້ວງຈົນມືດ. ໂອ້ ເນາະ ຄັນກະຮອກທ້ວງນີ້ແມ່ນຍອມເນາະ. ຖືວ່າຈະບໍ່ເຂົ້າແນ່ນອນ ກະຮອກທ້ວງນະ. ຖືວ່າບໍ່ໝານປານໃດເຮົາມື້ນີ້ເນາະ ແຕ່ວ່າໄດ້ຮອກສອງໂຕ ຄິດວ່າຊິໄດ້ແຕ່ກະໄນໂຕດຽວແຫຼະເນາະ. ແຕ່ວ່າກະຮອກຍັງມາຕື່ມຢູ່ ຖືວ່າໄດ້ສອງໂຕກະພໍດີເນາະ ພໍຢູ່ພໍກິນ ແຕ່ວ່າກະບໍ່ສົມສັກສີເນາະ. ເປັນນຳເຮົາ ເປັນນຳກອງອ້ອຍມັນໝົດເນາະ ມັນໝົດແລ້ວເຮົາມາເຕີມໃໝ່ ເຕີມແລ້ວຫາກະໄດ້ສາມມື້ໜຶ່ງແລ້ວເຮົາມາຍິງເນາະ ເຮັດໃຫ້ກະຮອກມັນຍັງບໍ່ກັບມາ. ຄິດວ່າຊິປະໄວ້ອີກປະມານ 2 ອາທິດເນາະ ກອງນີ້ນະ ແລ້ວຈຶ່ງຊິມານັ່ງ ແລ້ວກະຊິນັ່ງຍິງໜູເລີຍ. ອັນນີ້ກະຊິບໍ່ໄດ້ນັ່ງເນາະ ໜູເນາະ ກະຊິໄດ້ກັບເລີຍເນາະ. ຖືວ່າໄດ້ຮອກສອງໂຕ ຢ່າມາເນາະ ຫາກິນກັນນີ້ລະ ມີມື້ໝານມື້ບໍ່ໝານປົນກັນເນາະ. ກະຊິກຽມເຄື່ອງກຽມຫຍັງກັບກ່ອນບັດນີ້ເນາະ. ກໍຂອບອົກຂອບໃຈຫຼາຍເນາະ ທີ່ເຂົ້າມາຮັບຊົມເນາະ ແຕ່ຕົ້ນຈົນຈົບ. ສຸດທ້າຍນີ້ກໍຂໍອວຍພອນໃຫ້ທຸກທ່ານເນາະ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆເນາະ ສຳເລັດໜ້າທີ່ວຽກງານ. ເຈີກັນໃໝ່ເນາະ ຄລິບຕໍ່ໄປເນາະ. ຄິດວ່າຈະໄປລຸຍກອງອ້ອຍກອງທີ່ເຮົາໄປເຕີມມ້ຽນຫັ້ນເນາະ ເພາະວ່າເຫັນຮອຍກິນຫຼາຍຢູ່ ກໍຄືຊິໄດ້ຍິງປະມານຫ້າຫົກບາດເນາະ. ໂອເຄ ເຈີກັນໃໝ່ຄລິບຕໍ່ໄປ.